ຂາ ພູວິສິດ. ມື້ນີ້ຈະມາແກ້ບົດຝຶກຫັດວິຊາແສງເລຂາ. ເຊິ່ງເນື້ອໃນຄຳຖາມມີດັ່ງນີ້. ລັດສະໝີຂອງແສງຕາເວັນເສັ້ນໜຶ່ງ ສອດຜ່ານຮູນ້ອຍຂອງປ່ອງຢ້ຽມເຂົ້າໃນຫ້ອງ. ມັນປະກອບກັບໜ້າໂຕະທີ່ຢູ່ຕາມທິດນອນເປັນມຸມ 48 ອົງສາ. ຈະຕ້ອງວາງແວ່ນພຽງແນວໃດ ຈຶ່ງເຮັດໃຫ້ລັດສະໝີສະທ້ອນເຄື່ອນທີ່ຕາມລວງນອນ? ເຊິ່ງຈາກຄຳຖາມສາມາດແຕ້ມຮູບໄດ້ດັ່ງນີ້. ນີ້ຄືແສງຕາເວັນຜ່ານເຄື່ອນທີ່ເຂົ້າມາໃນຫ້ອງ ເຊິ່ງປະກອບກັບໜ້າໂຕະເປັນມຸມ 48 ອົງສາ. ເຮົາຈະຕ້ອງວາງແວ່ນຢູ່ໃນລະດັບນີ້ ເພື່ອໃຫ້ແສງໂຕນີ້ເຄື່ອນທີ່ໄປຕາມລວງນອນ. ຕໍ່ໄປຈະມາຊອກມຸມອານຟາໂຕນີ້ເນາະ ຂອງແວ່ນໂຕນີ້ທີ່ປະກອບກັບໜ້າໂຕະ ຈະເປັນໄດ້ມຸມໂຕນີ້ເທົ່າໃດ? ເຮົາຮູ້ວ່າມຸມນີ້ກັບມຸມນີ້ໂຕນີ້ນະ ເປັນມຸມສອດຂະໜານກັນ ແລະ ມັນມີຄ່າເທົ່າກັນເລີຍ. ເຊິ່ງເຮົາຮູ້ວ່າສອງມຸມນີ້ມີຄ່າເທົ່າກັນ ແລະ ສອງມຸມນີ້ກໍມີຄ່າເທົ່າກັນ. ມຸມອານຟາໂຕນີ້ເປັນມຸມສອດຂະໜານກັບໂຕນີ້ ເຊິ່ງມັນມີຄ່າເທົ່າກັນ. ເຊິ່ງເຮົາຮູ້ວ່າມຸມໂຕນີ້ກັບມຸມໂຕນີ້ມີຄ່າເທົ່າກັນ ເຊິ່ງວ່າສອງມຸມນີ້ ສອງມຸມນີ້ມີຄ່າເທົ່າກັບ 48. ເມື່ອຢາກໄດ້ເຄິ່ງໜຶ່ງຂອງມັນແມ່ນເທົ່າກັບ 48, 48 ໂຕນີ້ຫານ 2 ເທົ່າກັນກັບ 24 ເຊິ່ງມຸມໂຕນີ້ເທົ່າກັນກັບ 24 ແລະ ມຸມໂຕນີ້ກໍເທົ່າກັບ 24 ຄືກັນ. ສະຫຼຸບແລ້ວເຮົາຈະຕ້ອງວາງແວ່ນໃຫ້ເທົ່າກັບ 24 ອົງສາ ເພື່ອໃຫ້ແສງເຄື່ອນທີ່ຕາມລວງນອນ.